ທຸກໆຄົນຍ່ອມມີຄວາມຝັນເປັນຂອງຕົວເອງເນາະ, ເຈົ້າກໍເຊັ່ນກັນ ຂ້ອຍກໍເຊັ່ນກັນ. ຍົກຕົວຢ່າງຂ້ອຍເນາະ, ຄວາມຝັນຂອງຂ້ອຍຄືຕົວນີ້ເນາະ ລອດໂຕ້. ໂຊກໃຜໝານມັນພີ່ນ້ອງເອີຍ. ນີ້ມາແລ້ວ. ເອົາ ມາເບິ່ງມາລຸ້ນນຳກັນວ່າເຮົາຊິໄປທາງລັດບໍ່ ຫຼືວ່າຍັງຊິໄປທາງອ້ອມຢູ່ຄືເກົ່າເນາະ. ຕອນນີ້ເຮົາມາລຸ້ນນຳກັນ. ທຳອິດເຮົາຊິເບິ່ງຈຳນວນເງິນຊະກ່ອນ. ອັນນີ້ 4,000 ວອນເນາະ, ແຕ່ວ່າເຮົາຊື້ໃບໜຶ່ງນີ້ 2,000 ວອນນີ້ນະ. ເຮົາຊິຂູດເບິ່ງເງິນກ່ອນຕອນແລກນີ້ນະ. ເອົາ ຂູດເບິ່ງເງິນນີ້ ອັນນີ້ 10 ລ້ານນີ້ 10 ລ້ານວອນ ໂຕນີ້ນະ. ໂຕນີ້ 100 ລ້ານວອນນີ້ ມັນເລີ່ມຂຶ້ນມາ ຂຶ້ນມາແລ້ວນີ້ເດ້. ອັນນີ້ກໍ 10 ລ້ານວອນນີ້ນະ 2,000 ອັນນີ້ 1,000 ລ້ານວອນ. ເຫັນບໍ່? ຖ້າວ່າໂຕນີ້ນີ້ ຂ້ອຍເກັບເຄື່ອງເລີຍນະມື້ນີ້ນະ. ຂ້ອຍຊິມາເລີ່ມຈາກໂຕ 4,000 ຊະກ່ອນເນາະ ວ່າມັນຊິຖືກຊະບໍ່. ກໍຄືເນາະ ກໍກົດກະຕິກາຂອງມັນນະ ກໍຄືຮູບສອງອັນນີ້ນະ ມັນຕ້ອງຄືດຽວ ມັນຈັ່ງຊິຖືກ. ເບິ່ງນີ້ ເບິ່ງນີ້ ອັນນີ້ຮູບເປັດເນາະ. ຖ້າວ່າໂຕນີ້ເປັນເປັດ ເຮົາໄດ້ໄປເລີຍ 4,000 ວອນ. ແລ້ວຈ້ອຍ ບໍ່ແມ່ນ ຈັກແມ່ນຫຍັງມາຍຸມາຍະ. ເອົາເບິ່ງ 10 ລ້ານວອນບັດນີ້ນະ 10 ລ້ານວອນ. ອັນນີ້ເປັນຄົກກັບຊາກ ອັນນີ້ນະ ຄົກກັບຊາກເຂົ້າເບືອ. ໄປໄກເລີຍ. ໂອ້ຍ ພີ່ນ້ອງເອີຍ ບໍ່ຊົງຊິລວຍແທ້ເນາະ ໄປນີ້ເນາະ. 100 ລ້ານວອນບັດນີ້ ເອົາ ມາແລ້ວ ໄກແລ້ວ ເອົາ ເຕົາ ໂອ້ຍ ເຮລິຄອບເຕີ ແມ່ນບໍ່ນີ້ ບໍ່ໄກເລີຍ. ເອົາ 100 ລ້ານວອນ 100 ລ້ານວອນ ມັນຕ້ອງເປັນຂອງເຮົາລະ. ໂອ້ຍ ບໍ່ຊົງຄືແທ້ເດ້ເນາະ. ເບິ່ງ 10 ລ້ານວອນບັດນີ້ນະ. ຮູບຫຍັງນີ້? ຮູບໝາ ອີຫຍັງນີ້? ໂອ້ຍ ປະຕິທິນ ບໍ່ຊົງຄືອີກແລ້ວ. ເອົາ 2,000 ກໍໄດ້ນະ. ຮູບກະຕ່າຍນ້ອຍ ເອົາຕົວໝູ ຫົວໃຈ ໄປຄົນລະເລື່ອງເລີຍ. ນີ້ລະ ເຮົາຊິໄດ້ເກັບເຄື່ອງເມືອໂຕນີ້ລະ ໂຕ 1,000 ລ້ານນີ້ລະ ບັດນີ້ເນາະ. ຊິເອົານຳຈັກເປີເຊັນ? 30 ໝໍນີ້ 30 ເປີເຊັນ. ມືກອງຈັກເປີເຊັນ? 3 ເປີເຊັນພໍ 3 ເປີເຊັນ ພໍດີ 33 ເປີເຊັນເນາະ. 1,000 ລ້ານວອນກໍຫັກຄ່າພາສອກພາສີອອກ ກໍຍັງເຫຼືອເທົ່າໃດເອີຍ? ຍັງເຫຼືອຫົກ 250 ຫົກເຈັດຮ້ອຍນີ້ແຫຼະໄປ ຍັງເຫຼືອຫົກເຈັດຮ້ອຍລ້ານ ກໍໃຫ້ໝໍນີ້ 30 ເປີເຊັນ ກໍຊິຍັງເຫຼືອຢູ່ 500-600 ລ້ານເນາະ. ໝໍນີ້ 3 ເປີເຊັນ ກໍຍັງຖືວ່າຄຸ້ມຢູ່. ໂອເຄເນາະ ມາລຸ້ນນຳກັນພີ່ນ້ອງ. ສະແລງສີດຢານະ ສະແລງສີດຢານະ. 1,000 ລ້ານວອນໄດ້ຈື່ໄດ້. ໂອ້ຍ ມັນຄືປຸ້ງໆ ແມ່ນີ້ວະ. ໂອ້ຍ ກຶດຄະ.